ວິດີໂອນີ້ນຳພາໂດຍອາຈານ ປາວີ ສຸວັນນະວົງ ແລະ ນຳສະເໜີໂດຍ ທ້າວ ຟືຈາງ ບົວເກົ້າ ສາຂາຄູສຶກສາປີ 1 ທີ່ມະຫາວິທະຍາໄລແຫ່ງຊາດ. ຈຸດປະສົງຂອງເຮົາ ເພື່ອທຳຄວາມເຂົ້າໃຈກ່ຽວກັບແສງຜ່ານແວດລ້ອມ. ສະບາຍດີເນາະ, ມື້ນີ້ເຮົາຈະມາທຳການທົດລອງກ່ຽວກັບແສງຜ່ານແວດລ້ອມເນາະ. ເຮົາຈະໄປເບິ່ງນຳກັນວ່າມັນເປັນແນວໃດເນາະ, ເຮົາເບິ່ງນຳກັນເລີຍ. ຈຸດປະສົງຂອງເຮົາເພື່ອນຳໄປໃຊ້ໃນການຮຽນການສອນຕ່າງໆເນາະ. ອຸປະກອນທີ່ເຮົາມີຄືຈອກແກ້ວສອງຈອກເນາະ ກັບກ້ອນດູດສອງອັນ ແລ້ວກະນ້ຳມັນພືດເນາະ ກັບນ້ຳ. ເວລາທີ່ວ່າເຮົາບໍ່ທັນຖອກນ້ຳໃສ່ເນາະ, ເວລາທີ່ເຮົາບໍ່ທັນຖອກນ້ຳໃສ່ ເຮົາຈະເຫັນວ່າວັດຖຸ ຫຼືວ່າກ້ອນດູດຕົວນີ້ຊັດເຈນ. ຄັນວ່າມັນເປັນສີຂາວ ມັນບໍ່ມີລາຍແດງນີ້ເນາະ, ເຮົາກໍຈະເຫັນຄືກັນ, ແຕ່ວ່າເຮົາຈະເຫັນລາຍສີແດງນີ້ຊັດເຈນກວ່າ. ແລະ ກັບຕົວນີ້ ເວລາທີ່ເຮົາບໍ່ທັນຖອກນ້ຳມັນໃສ່ ເຮົາກໍຈະເຫັນວ່າມັນຊັດເຈນຄືກັນ. ແລ້ວເຮົາໄປເບິ່ງວິທີທີ່ວ່າເຮົາເອົານ້ຳມັນຖອກໃສ່ກັບເອົານ້ຳຖອກໃສ່ວ່າມັນຈະເປັນແນວໃດເນາະ. ເວລາທີ່ວ່າເຮົາເອົານ້ຳມັນພືດຕົວນີ້ເນາະ ຖອກໃສ່ຈອກຕົວນີ້ ເຮົາຈະ ໂອເຄ ເວລານີ້ເນາະ ເຮົາຈະເອົາຕົວນີ້ຖອກໃສ່ ແລ້ວກໍຖອກນ້ຳໃສ່ຈອກຕົວນີ້. ເຮົາຈະເຫັນວັດຖຸຄືກັນເນາະ, ເຮົາກໍເຫັນຄືກັນກັບເມື່ອກີ້ນີ້, ແຕ່ວ່າເມື່ອເວລາທີ່ວ່າເຮົາຖອກນ້ຳໃສ່ແລ້ວ ມັນຈະຢູ່ໃນສອງແວດລ້ອມແລ້ວເນາະ, ມັນຈະຢູ່ໃນສອງແວດລ້ອມ. ແວດລ້ອມໜຶ່ງຄືທາງນອກນີ້ເນາະ ກັບທາງໃນກໍມີນ້ຳ. ເຮົາຈະເຫັນວ່າຈອກແກ້ວທີ່ວ່າໃສ່ນ້ຳຊັດເຈນກວ່າຈອກທີ່ວ່າເຮົາໃສ່ນ້ຳມັນເນາະ, ນ້ຳມັນພືດເນາະ. ເວລາທີ່ວ່າເຮົາໃສ່ນ້ຳມັນພືດໃສ່ແລ້ວ ເຮົາຈະເບິ່ງເຫັນບໍ່ຊັດເຈນຄືກັບຈອກນ້ຳເນາະ, ເພາະວ່າຢູ່ໃນຈອກນ້ຳມັນເປັນແວດລ້ອມໃສເນາະ, ເຮົາຈະເຫັນຊັດເຈນກວ່າ. ແລ້ວກໍຢູ່ໃນຈອກນ້ຳມັນນີ້ ເພາະວ່າມັນເປັນແວດລ້ອມທີ່ວ່າມັນບໍ່ໃສເນາະ, ມັນມີສອງພາຊະນະເນາະ, ພາຊະນະຕົວນີ້ມັນບໍ່ໃສກັບທໍ່ພາຊະນະນ້ຳຕົວນີ້ເນາະ. ແລ້ວເວລາເຮົາເບິ່ງທາງນອກມາ ເຮົາຈະບໍ່ເຫັນວ່າມັນຊັດເຈນ, ວັດຖຸນັ້ນຊັດເຈນປານໃດ. ຖ້າວ່າມັນບໍ່ມີລາຍສີແດງຕົວນີ້ເນາະ, ເຮົາຈະເບິ່ງວ່າບໍ່ເຫັນ ຄືວ່າບໍ່ເຫັນເລີຍ ຢູ່ໃນຈອກນ້ຳມັນຕົວນີ້. ແຕ່ວ່າຢູ່ໃນຈອກນ້ຳນີ້ ເຮົາກໍຈະຍັງເຫັນວ່າມັນສີຂາວຕົວນີ້ກໍມັນຈະເຫັນຢູ່ເນາະ, ມັນກໍຈະເຫັນ. ການທົດລອງນີ້ ເພາະວ່າເວລາທີ່ວ່າເຮົາເບິ່ງທາງນອກມາເນາະ, ເພາະວ່າແສງຈະເຄື່ອນທີ່ຈາກວັດຖຸຕົວນີ້ມາຫາຕາເຮົາ ແລ້ວເຮົາຈະຮັບຮູ້ວ່າວັດຖຸນັ້ນແມ່ນວັດຖຸຫຍັງເນາະ. ເວລາທີ່ວ່າເຮົາເບິ່ງໃນຈອກນ້ຳນີ້ ເຮົາຈະເຫັນຊັດເຈນກວ່າ, ແລ້ວກະຢູ່ໃນຈອກນ້ຳມັນນີ້ຈະບໍ່ຊັດເຈນຄືກັບຈອກນ້ຳນີ້ເນາະ. ສຳລັບການທົດລອງນີ້ເນາະ ສາມາດນຳໃຊ້ເປັນສື່ການສອນຢູ່ໃນໂຮງຮຽນ ຫຼືວ່າສຳລັບວິຊາແສງເນາະ, ເຮົາຈະເຂົ້າໃນການຮຽນການສອນຕ່າງໆເນາະ. ສຳລັບການທົດລອງນີ້ ຂ້າພະເຈົ້າຫວັງວ່າບໍ່ມີປະໂຫຍດຫຼາຍກໍໜ້ອຍແກ່ຜູ້ຊົມ.